ເລີຍ. ອັນນີ້ເປັນສ່ຽວ ເມຍສ່ຽວແສງ ບໍ່ເຫຼືອເລີຍເນາະ. ຈັ່ງໃດ ຈັ່ງໃດກໍເປັນກຳລັງໃຈໃຫ້ເດີແມ່ຕູ້ເດີ ອົດທົນເອົາ. ລົດເປັນວິໂກ້ ແຊມເອົາອອກບໍ່ໄດ້ ຈົມນ້ຳ ເຫັນແຕ່ແປ. ເຮືອນຊັ້ນສອງຫັ້ນພຽງພີ້ນະ ເຄື່ອງເອົາຂຶ້ນ ເຮືອນຊັ້ນສອງ. ຕອນນ້ຳມານັ້ນແຫຼະ ຂຶ້ນທັນ ຂຶ້ນທັນ ເຄື່ອງເອົາຂຶ້ນທັນ ແຕ່ມັນຖ້ວມເບິດຊັ້ນສອງນະ ຮອດພີ້ນະ ຮອດພີ້ນະ ຊັ້ນສອງນະ. ໄດ້ໄປຫາພະອາຈານສອງສາມເທື່ອນະ. ຍາດໂຍມທັງຫຼາຍ ຕອນນີ້ທາງທີມງານຂອງພະອາຈານລິນ ແລ້ວກໍຍາດໂຍມ ທາງເຈົ້າໜ້າທີ່ທະຫານຕຳຫຼວດກຳລັງຂຶ້ນເຮືອ. ອັນນີ້ຄືເຮືອບັນທຸສິ່ງຂອງທີ່ຈະເຂົ້າໄປຊ່ວຍເຫຼືອພໍ່ແມ່ປະຊາຊົນທີ່ຍັງຕິດຄ້າງຢູ່ຂ້າງໃນ. ເປັນແນວໃດຕິດຕາມຊົມຕໍ່ໄປເນາະ ຈະເລີນພອນ. ບ້ານທຸງພູ ໜີເກືອບບໍ່ທັນ ເກືອບກໍຍັງບໍ່ໄດ້ ເກືອບກໍຍັງບໍ່ໄດ້. ແມ່ນ ນຳກັນແທ້. ເອົາໄວ້ເດີ ເອົາໄວ້ເດີ. ໄປເລີຍ ໄປເລີຍ. ເບິ່ງໄມ້ທາງໜ້າເດີດູ. ກິນແລ້ວບັດນີ້. ອັນນີ້ຜູ້ປະສົບໄພ. ເຮືອນລິດດີເລີຍ. ທ່ອນເພັດຕະກີ້ເຮືອນລຳນັ້ນຊະວະ. ໂອ້ ຮອຍມັນບໍ່ແມ່ນຮອດຫຼັງຄາພຸ້ນນະ. ຂະໜາດແຫ້ງແລ້ວເດ້ນີ້ນະ ຂະໜາດແຫ້ງເນາະ ຊ່ຳນີ້ເນາະ. ນ້ຳລົງເລີຍ. ຈານລິນ ມາຫຍັງນີ້ ມາຫຍັງນີ້? ມາຊ່ວຍເຫຼືອໄພນ້ຳຖ້ວມອາຈານນີ້ ເປັນຕາອີ່ຕົນເນາະ. ສຸດຍອດ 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 ສຸດຍອດ. ອັນນີ້ແມ່ນປາບອນມັນນີ້ນະ. ບໍ່ແມ່ນຕິ ບໍ່ແມ່ນລົດຕິນີ້ ໄປນະ. ເອົາໃຈ ໃຈ. ບຸນນີ້ແມ່ນລົດຕິນີ້ນະ. ເຄື່ອງຂອງນີ້ຮຽບຮ້ອຍເລີຍ. ໂອ້ຍ ລົດຮຸນໄດຄັນນັ້ນກໍໄດ້ລູກ ນອນຢູ່ຫຼັງໂຄ້ງຫຼັງຄາ. ຕອນນີ້ໄດ້ເຂົ້າມາເຖິງສະຖານທີ່ຕົວຈິງເປັນທີ່ຮຽບຮ້ອຍ ຖືວ່າເບິ່ງບ້ານເຮືອນພໍ່ແມ່ປະຊາຊົນ ຖືວ່າຖ້ວມມິດຫຼັງຄາເລີຍນີ້. ແນມເບິ່ງ ແນມເບິ່ງ. ລົງມາ ລົງມາ ມານີ້ ມານີ້. ໂອ້ ອາຈານເພິ່ນເອົາອາຫານມາ. ໂອ້ຍ ເປັດບໍ່ເອົາເງິນມາແດ່ບໍ່? ຂອງເຂົາຢູ່ແຕ່ຫຼັງຄາພຸ້ນ. ມາ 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 ເຂົ້າກ້ອງ. ໂອ້ ເຕັມທີ່ເນາະ. ໂອ້ ຈອດ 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 ຈອດ. ກັນໄວ້ ກັນໄວ້ ໄປບໍ່ທັນເລີຍບໍ່? ມີແຕ່ເຈົ້າຄົນດຽວບໍ່? ຢູ່ ຈັກຄົນ ຈັກຄົນຢູ່ນີ້? ແກະເອົາ ແກະ ແກະອັນນີ້. ຢູ່ນີ້ຈັກຄົນ? ດຽວ ດຽວ. ນ້ຳເດ້ ນ້ຳດື່ມເດ້. ເດ້ ມີຈັກຄົນ? ລູກເຕົ້າຢູ່ໃສ? ລູກເຕົ້າໜີໄປໃສໝົດ? ໂອ້ ຢູ່ໂນ່ນ. ເອົາສອງກ້ອງ ສອງກ້ອງ. ນ້ຳເດ້. ເອົານ້ຳເປັນແພັກເລີຍ ເປັນແພັກບໍ່? ສູ້ໆເດີພໍ່ໃຫຍ່ເດີ. ນ້ຳດື່ມ ນ້ຳດື່ມ ນີ້ໄວ້ພ້ອມ ເວລາດື່ມ ນ້ຳດື່ມ. ເອົາ ເຂົ້າສານເດີ. ໂອ້ຍ ເອົາ ສູ້ໆເດີ. ເອົາ ບໍ່ເກີນສອງມື້ກໍແຫ້ງລະ. ສອງມື້ບໍ່ ຕາຍ ຢ່າຟ້າວຕາຍໄດ໋. ໝົດເລີຍ ເຂົ້າ ໝົດເນາະ. ອັນນີ້ຖືວ່າຄວາມຍາກລຳບາກ. ສະນັ້ນ ຜູ້ໃດເຫັນວິດີໂອນີ້ແລ້ວ ຂໍໃຫ້ທຸກຄົນອອກມາຊ່ວຍກັນເນາະ, ໃຫ້ຜູ້ໃດຊ່ວຍອີ່ຫຍັງໄດ້ກໍຊ່ວຍ ເພາະວ່າການຟື້ນຟູຂອງພໍ່ແມ່ປະຊາຊົນນີ້ນະ ຍັງຕ້ອງການຄວາມຊ່ວຍເຫຼືອຫຼາຍຢ່າງ. ຈັກໜ້ອຍຕໍ່ໄປນີ້ຈັກຊິຂີ້ຕົມ ຫຼືວ່າ ໂອ້ ຫຼາຍຢ່າງ. ຄືເທື່ອນີ້ເນຍຖືວ່າໜັກສຳລັບຊີວິດຂອງເຂົາເຈົ້າເລີຍ. ສະນັ້ນເນາະ ຍາດໂຍມ ຜູ້ໃດໄດ້ເຫັນວິດີໂອນີ້ແລ້ວນະ ຂໍ ຂໍໃຫ້ອອກມາຊ່ວຍກັນເນາະ. ເຖິງວ່ານ້ຳຈະແຫ້ງລົງ ກໍຍັງຕ້ອງການຄວາມຊ່ວຍເຫຼືອຢູ່ເດີ ສັດທາຍາດໂຍມເດີ. ຂໍປະກາດຍາດໂຍມທົ່ວນະຄອນຫຼວງ ແຂວງວຽງຈັນກໍດີ ທຸກຄົນທີ່ເຫັນວິດີໂອນີ້ແລ້ວ ຂໍໃຫ້ພາກັນມາບ່ອນນີ້ເນາະ ບ້ານຫ້ວຍເດື່ອ ເມືອງໂພນໂຮງ ໄດ້ມາຟື້ນ ຫຼືມາໃຫ້ກຳລັງໃຈເນາະ ມາໃຫ້ກຳລັງໃຈເຂົາເຈົ້າກໍຍັງດີ. ເຂົາເຈົ້າເຫັນເຮົາມານີ້ ເຂົາກໍມີກຳລັງໃຈແລ້ວເນາະ. ກໍຂໍໃຫ້ທ່ານທັງຫຼາຍໄດ້ມາຊ່ວຍໆກັນເດີ. ເຮືອນຫຼັງຄາເຂົາເຈົ້າມ້າງ ເຂົາເຈົ້າມ້າງອອກເທິງເລີຍ ນ້ຳຖ້ວມອອກປະຕູບໍ່ໄດ້. ບ້ານນັ້ນພຸ້ນໃດ ລົດຕາຍແລ້ວ. ສະແດງ ເອົາເຂົ້າກ່ອງມາໃຫ້ ເຮັດຈັ່ງໃດຊິໄດ້ນີ້ນະ? ເອົາເຂົ້າມາໃຫ້ກິນ. ເອົານ້ອຍໆ ລົງມາເອົາເດີ. ມາເດີ ມາເດີ ພະອາຈານເພິ່ນມາແຈກອາຫານການກິນເດີ. ເຊີນໄປທາງພຸ້ນເດີ. ໂອ້ ພຸ້ນ ຄົວແລ້ວ ອາຫານການກິນ ເຊີນໄປທາງພຸ້ນເດີ. ເນາະ ເຊີນໄປຄົນດຽວພຸ້ນເນາະ. ເຊີນເດີ ເຊີນເດີ. ໂອ້ໂຫ ນັ່ງໆໆ. ເຈົ້າໃດເພິ່ນທີ່ບໍ່ທັນໄດ້ແຈ້ງ ນີ້ເຮົາໄປໂນ່ນນີ້ກ່ອນ ບອກເພິ່ນໄປເອົາຢູ່ພຸ້ນ ອັນນາຍບ້ານເພິ່ນຢູ່ພຸ້ນ ຕອນນີ້ເຮົາຢູ່ສູນອົບພະຍົບເນາະ ຂອງບ້ານເດື່ອເນາະ ບ້ານເດື່ອ ເມືອງ ບ້ານຫ້ວຍເດື່ອ ບ້ານຫ້ວຍເດື່ອ ເມືອງໂພນໂຮງ ແຂວງວຽງຈັນເນາະ. ຕອນນີ້ກະແມ່ນພີ່ນ້ອງທີ່ຖືກຜົນກະທົບ 100 ເປີເຊັນ. ບາງຄົນກໍໄດ້ເຄື່ອງ ບາງຄົນກໍບໍ່ໄດ້ຫຍັງ. ໄດ້ຫຍັງອອກມາແດ່? ບໍ່ ບໍ່ໄດ້ຫຍັງ ບໍ່ໄດ້ຫຍັງເລີຍ. ເຮືອນຮອດໃສນ້ຳຖ້ວມ? ແມ່ນ. ມັນມາຕອນຈັກໂມງ? ມາປະມານ 3 ໂມງ 2 ໂມງ 3 ໂມງແຫຼະ 2 ໂມງ ບໍ່ໄດ້ຫຍັງເລີຍນະ ມີແຕ່ ໄດ້ແຕ່ເຈົ້າຂອງ ໄດ້ແຕ່ເຈົ້າຂອງ. ຢູ່ດີນອນຢູ່ດີແລ້ວມັນມາເລີຍຫວາ? ຍັງຮູ້ສຶກເລີຍ. ເຮືອນບໍ່ພັງບໍ່ຫຍັງຫວາ? ພັງຫວາ? ຢູ່ດີມັນໄຫຼຂຶ້ນມາລຶບໆໆໆເລີຍຫວາ? ມັນໄຫຼລົງມາລຶບໆເລີຍນະ. ເຄີຍເກີດຢູ່ຫວາແບບນີ້? ບໍ່ເຄີຍເປັນ ຕັ້ງແຕ່ພໍ່ແຕ່ແມ່ບໍ່ມີແມ່ນບໍ່? ຈົນໄຫ້ ຈົນໄຫ້ແມ່ນບໍ່? ບໍ່ເຮັດແຕ່ຕະໂກນໄປໝົດລະ ເຄື່ອງນຸ່ງເຄື່ອງ ເຄື່ອງນຸ່ງກໍບໍ່ໄດ້ແມ່ນບໍ່? ບໍ່ໄດ້ຫຍັງ. ແລ້ວຕອນແລງນີ້ຊິພາກັນນອນ ຕອນນີ້ຍັງເຂົ້າໃນເຮືອນບໍ່ໄດ້ຫວາ? ບໍ່ ຍັງເຂົ້າບໍ່ໄດ້ ຍັງເຂົ້າບໍ່ໄດ້. ເຂົ້ານ້ຳຊ້ຳປາກໍຊິແມ່ນໄປໝົດແລ້ວເນາະ. ໄປໝົດນະ ໄປໝົດ. ຕາຍລະ ຕົນສັດລ້ຽງເດ້ເນາະ ເຄື່ອງຊັກຜ້າເດີ ຕູ້ເຢັນກໍບໍ່ເຫັນລະ ເສຍໝົດ. ກໍຊິໄປກອງຢູ່ໃສ? ຈັ່ງວ່າໄປໃສລະ. ອັນນີ້ກໍໄຟຟ້າບໍ່ມາແມ່ນບໍ່ນີ້? ໄຟຟ້າບໍ່ມາແມ່ນບໍ່ແຖວນີ້? ນີ້ໄຟຟ້າບໍ່ມາ ອິນເຕີເນັດບໍ່ໄດ້ມີເລີຍເນາະ. ອັນນີ້ຢູ່ນຳກັນກໍແມ່ນສູນອົບພະຍົບກໍມີຢູ່ 100 ປາຍຄົນນີ້ແຫຼະ ແຕ່ວ່າຍັງຢູ່ໃນກໍຍັງມີຢ່ອມໆຢູ່ ຍັງມີຫຼາຍຄົນ. ແລ້ວກໍບ່ອນເຮືອນພຸ້ນເຮືອນພີ້ກໍຍັງມີປະຊາຊົນ. ນີ້ກະເພິ່ນກໍຕັ້ງສູນພັກພິງໃຫ້ ແຕ່ຜູ້ຊິມີລູກ ແຕ່ຜູ້ຊິເອົາລູກເນາະ. ແຂນເປັນຫຍັງລະຫັ້ນຕູ້? ບາດ ໂອ້ຍ ເປັນບາດ ເປັນບາດ ເຮືອນແຂນຄື ໄປຖືກອີ່ຫຍັງ? ໄປຖືກອີ່ຫຍັງ? ຖືກອັນໄມ້ຄືນະ ຈ້ອງຄືແລ້ວ ລະກອດເດ້ ນຸ່ງເສື້ອແຂນສັ້ນ. ໂອ້ ນ້ຳມັນໄຫຼແຮງຫວາ? ນ້ຳໄຫຼແຮງ ນ້ຳໄຫຼແຮງ ນ້ຳໄຫຼແຮງຂະໜາດເລີຍນ້ຳ. ນ້ອງທະຫານຊິຂຶ້ນເທິງ ຢູ່ນີ້ຖ້າເດີອີ່ແມ່ ວ່າຊັ້ນ ປີນຂຶ້ນເທິງ ຕົວເອງພັດຈ້ອງບໍ່ໄຫວນະ ບໍ່ມີແຮງ ບໍ່ມີແຮງຈ້ອງ ດິກນ້ຳຢູ່ໃນເຮືອນຕົວເອງ. ຕາຍ ທະຫານມາເອົາກໍດິກນ້ຳອີກ ເຂົາກໍດິກນ້ຳ ເອົາເຮືອນຈະວ່າ 2 ແມັດພຸ້ນນະ ເຮືອນນີ້ນະ. ລອດຕາຍເນາະ ເຈົ້າກໍໄດ້ເນາະ. ຕາຍ ຈົນມຶ້ມຈົນອຸ້ຍໆເບິດລະ ອັນແຂ້ງຂາ. ບໍ່ໄດ້ຫຍັງເລີຍຫວາ? ບໍ່ໄດ້ຫຍັງ ບໍ່ໄດ້ຫຍັງ. ຕາຍ ເສຍໝົດ ໄດ້ແຕ່ເສື້ອຄາຄີງນະ ໄດ້ແຕ່ເສື້ອຄາຄີງເນາະ. ໃຄແຕ່ວ່າຜູ້ຍິງຫຼາຍ ເຮົາເອົາເຄື່ອງຜູ້ຍິງມາຫຼາຍຢູ່ເດີ ເຄື່ອງນຸ່ງ ຄາຄີງ. ເບິ່ງເຄື່ອງແລ້ວກໍ ຕອນນີ້ເຮົາກະ ໜັກເນາະ ຢາກວ່າສ່ຳກັບເຂື່ອນແຕກອັດຕະປືພຸ້ນແຫຼະ ຄວາມເສຍຫາຍ ແລະ ສູນເສຍເນາະ. ຕອນນີ້ພວກເຮົາກໍມີເຄື່ອງເນາະ ເຄື່ອງນຸ່ງ ບໍ່ວ່າຈະເປັນເຄື່ອງນຸ່ງ ເປັນໝີ່ ເປັນນ້ຳ ເປັນເຂົ້າ ແຕ່ວ່າເຂົ້າເຮົາຫັ້ນຢາກຫາຍໄວ້ດົນໜ້ອຍໜຶ່ງ ຫາຍໄວ້ເປັນເດືອນລະ ມີແຕ່ວ່າມັນຈະມີມອດໜ້ອຍໜຶ່ງກະຢ່າມັນເນາະ ດີກວ່າບໍ່ມີເນາະ. ມັນມອດບໍ່ຫຼາຍດອກ ບາງອັນກະຖົງ ບາງອັນກະບໍ່ມີ. ມາຂາຍປາໄວ້ນີ້ເລີຍ ມັນເລີຍອອກເຄື່ອງ. ນັບເບິ່ງແດ່ເດີ. ອັນນີ້ກະເຄື່ອງເພິ່ນບໍ່ມີ ແຕ່ວ່າເຄື່ອງນີ້ເຮົາເປັນເຄື່ອງຄັດສັນ ເຮົາຊັກ ບໍ່ແມ່ນເຮົາຊັກ ເຮົາແບບວ່າເຄື່ອງເຮົາຊື້ເຄື່ອງກະສອບຫັ້ນນະ. ເຄື່ອງຢູ່ພຸ້ນມີແຕ່ວ່າຄ່ອຍໆແກ້ໄຂກັນໄປ ເອົາແກ້ໄຂຢູ່ນີ້ກ່ອນເນາະ ເພາະເຂົາເຈົ້າກໍບໍ່ໄດ້ອອກມາ ເຮົາກໍເຂົ້າໄປຍາກ. ຍາກນຳເຂົ້າໄປນັ້ນແຫຼະ ມັນເຂົ້າບໍ່ໄດ້. ວ່າ ແມ່ນໆ ມີ ເອົາໄຂແກັດອອກເລີຍ ໄຂແກັດອອກເລີຍ. ແກະແກັດຮອງເອົາ. ນີ້ກະຂໍເປັນອີກໜຶ່ງແຮງໃຈເນາະ ຊ່ອຍພໍ່ແມ່ພີ່ນ້ອງທາງບ້ານເດື່ອເນາະ ເມືອງໂພນໂຮງ ແຂວງວຽງຈັນ. ນີ້ແມ່ນຄົນທີ່ລອດຕາຍ ຄ້າຍໆວ່າລອດຕາຍເລີຍເນາະ ໜີຫົວຊຸກຫົວຊຸນເນາະ. ພໍ່ຕູ້ເດ້ ພໍ່ຕູ້ກໍບໍ່ມີຮອດໂສ້ງນຸ່ງ. ນ້ຳຖ້ວມໝົດຕຽງມັນນະ. ໂອ້ຍ ແລ່ນເບິ່ງນ້ຳບັກເລິກໆ. ບໍ່ແມ່ນມື້ຄືນນີ້ມາດ້ວຍຄວາມຕົວປຽກເລີຍໝົດທຸກຄົນແມ່ນບໍ່ນີ້? ໄຟດັບ ລອຍນ້ຳ ລອຍນ້ຳ. ນ້ຳພຽງອອກແລ້ວລອຍນ້ຳ. ຢືມເຄື່ອງເຂົານຸ່ງ ຢືມເຄື່ອງເຂົານຸ່ງ ເກີບກໍບໍ່ມີ. ໃຊ່ເນາະ ບໍ່ຄິດວ່າໃຜຊິເກີດເນາະ ແບບນີ້ເນາະ. ສະບາຍດີເນາະ ຕອນນີ້ພວກເຮົາມາຮອດສູນອົບພະຍົບຢູ່ທີ່ບ້ານຫ້ວຍເດື່ອ ແຂວງວຽງຈັນເນາະ ເມືອງໂພນໂຮງ ແຂວງວຽງຈັນ. ຕອນນີ້ພວກເຮົາກະໄດ້ມາມອບເຄື່ອງຮອບໜຶ່ງແລ້ວ ແຕ່ວ່າປະຊາຊົນທີ່ວ່າຍັງຢູ່ນີ້ກະຄ່ອນຂ້າງວ່າບໍ່ຢາກໄດ້ ເພິ່ນຢາກໄດ້ອັນຢາໄຕ້ຍຸງເນາະ ເຮົາກໍເລີຍອອກໄປຊື້ຢາໄຕ້ຍຸງ ຊື້ຜ້າຫົ່ມ. ອ້າຍຂໍແຮງງານອັນຫາມຜ້າຫົ່ມ ຫາມໝອນຊ່ອຍແດ່ດູ ຫາມມຸ້ງຊ່ອຍດູ ມັນຫຼາຍ. ຂໍແຮງງານແດ່ ຫາມເຄື່ອງຊ່ອຍນະ. ນີ້ກະອ້າຍນ້ອງເຮົາກະຈຳນວນໜຶ່ງອອກເມືອແລ້ວ ເພາະວ່າເປັນລົດຕຳ. ຫາເພິ່ນຊ່ວຍແດ່. ນີ້ກະໄດ້ມີຊື້ນົມ ຊື້ແພມເພີດ ຊື້ຢາ ແລ້ວກະຊື້ມຸ້ງ ເສື່ອເນາະ ບໍ່ເສື່ອ ຜ້າຫົ່ມ ເພາະວ່າມາໃຫ້ ແລ້ວກະມີຢາໄຕ້ຍຸງເນາະ ທີ່ວ່າເພິ່ນຂໍມາ ເພາະວ່າຍຸງຫຼາຍ. ຕອນນີ້ກະດຽວຖ້າອ້າຍນ້ອງທະຫານຫາມເຄື່ອງຊ່ອຍກ່ອນ. ອັນນີ້ໄປວາງໄວ້ໂຕະເລີຍ ເຈົ້າຈະຫາມໄປພ້ອມກັນເລີຍ. ຫາເດີ. ຕອນນີ້ກະນ້ຳໄຟບໍ່ມີເລີຍເນາະ ບໍ່ມີເລີຍນ້ຳໄຟ ນ້ຳໄຟ ໄຟກໍບໍ່ມີ. ບັດນັ້ນເຮົາຊິໃຫ້ ມີແຕ່ຫາມເຄື່ອງຊ່ອຍເຮົາແດ່ ຫາມເຂົ້າໄປ. ອາຫານໝາບໍ່ແມ່ນເດີ ມີແຕ່ອັນນີ້ ອັນນີ້ບໍ່ແມ່ນ ອັນນີ້ເຄື່ອງບໍ່ຢູ່ບໍ່ນອນ ໄປມາ. ຮະ ແມ່ນໆ ເອົາ ຫາມໃຫ້ ນີ້ກໍແມ່ນນົມຂອງເດັກນ້ອຍເນາະ ນົມ ເປັນນົມ ເປັນນົມຂອງເດັກນ້ອຍ. ແລ້ວອັນນີ້ກໍເພື່ອບ່ອນຢູ່ບ່ອນນອນເນາະ ເພາະວ່າເພິ່ນຫັ້ນບໍ່ມີບ່ອນຢູ່ບ່ອນນອນ. ມີກໍເອົາລົງມາເລີຍ ເຈົ້າ ແລ້ວມັນຈຶ່ງເອົາໃຫ້ ກຳລັງມີນະ ເອົາເຂົ້າມາເບິ່ງເລີຍ. ມາແລ້ວ ມາແລ້ວ ວ້າຍ ມາ ແລ້ວ ມາແລ້ວ ບ່ອນຢູ່ບ່ອນນອນ ແລ້ວກະຢາໄຕ້ຍຸງຕາມຄຳຂໍ ຢາດີໄອ ຄືຈະມີຢູ່ເຕັນນີ້ ແລ້ວກະເຕັນນັ້ນຫວາ ເຕັນນັ້ນ ເຕັນນັ້ນກະແມ່ນ ມັນຫຼາຍ ບາດນີ້ເຮົາກະຊິເອົາຢາຍ ຈັກຄອບຄົວເກາະ ຢູ່ໃນນີ້ ເຫຼືອຈັກຄົນນອນນີ້ ບໍ່ ເຮົາຊິເອົາກາງນີ້ນະ ມີແຕ່ວ່າໃຫ້ໄອ້ນ້ອງທະຫານຈັດເລີຍ ກໍບ່ອນ ຈັດເຄື່ອງບ່ອນຢູ່ບ່ອນນອນໃຫ້ເຂົາເຈົ້າ ແຕ່ວ່າອັນຜ້າຫົ່ມນີ້ເຮົາຊິເອົາຢາຍເປັນຈຸເປັນຈຸພໍ ມີແຕ່ວ່າຕອນນີ້ເຮົາເອົາມາແກ້ໄຂຊື່ໆເນາະ ຜ້າຫົ່ມນີ້ນະ ເຮົາເອົາມາແກ້ໄຂຊື່ໆ ເຮົາບໍ່ຮູ້ວ່າມັນຊິຊ່ວຍຄົນບໍ່ເນາະ ເຮົາກໍຊື້ຕາມກຳລັງເຮົາມີຫັ້ນນະ ມີແຕ່ວ່າຢາຍໄປ ເອົາມາຢາຍ ຢາຍຕາມແຖວໄປ ຢາຍໄປທາງຫຼັງກ່ອນ ຢາຍໄປທາງຫຼັງກ່ອນ ໄປທາງຫຼັງກ່ອນ ໄປທາງຫຼັງ ໂຮມເຊາະ ໂຮມນຳກັນ ສອງຄົນຕໍ່ຜືນກະໄດ້ ໂຮມນຳກັນ ໃຜເປັນຜົວເປັນເມຍກໍໂຮມນຳກັນໄປກ່ອນ. ໝອນຫັ້ນ ມື້ນີ້ແກ້ໄຂເອົາຖົງເຄື່ອງເຂົາໃຫ້ ມື້ນີ້ໝູນໄປກ່ອນ ມັນຊື້ມາ ມັນກະຊິຫົກຊິເປື້ອນລະລະ ໝອນຫັ້ນນະ. ເອົາຢາຍກັນໄປ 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 ຢາຍກັນໄປ ຢາຍໄປທາງຫຼັງ ຢາຍໄປທາງຫຼັງ. ມຸ້ງກະມີ ມຸ້ງກະມີ ແຕ່ວ່າກາງນຳກັນ ກາງນຳກັນນີ້ແຫຼະ. ເອົາ ຈຸຈັກຈຸຢູ່ຫັ້ນ ປະມານຈັກຄົນ 10 ປາຍຄົນພຸ້ນລະນອນຢູ່ຫັ້ນນະ 10 ປາຍຄົນ ປະມານສອງຜືນ ເອົາຜືນລະ 3 ແມັດ ໄດ້ 6 ແມັດ. ຜ້າຫົ່ມນີ້ບໍ່ມີບໍ່? ເອົາຜ້າຫົ່ມນຳກັນເດີ ເຮົາອາດຈະໃຫ້ບໍ່ຄ່ອຍ ເພາະວ່າມັນຕ້ອງນຳກັນ ເພາະວ່າບໍ່ຄ່ອຍ ເອົານຳກັນ ເອົານຳກັນ ເອົາໃສ່ທາງນີ້ ເອົານຳກັນ 10 ປາຍຄົນນະ ອັນໃດ ອັນນີ້ຂໍນຳເດີ ມຸ້ງນີ້ແມ່ນກາງນຳກັນເດີ ບໍ່ເບົາ ບໍ່ຕ້ອງຂອງຂ້ອຍຂອງເຈົ້າ. ອັນນີ້ຫົກຄົນ ຫົກຄົນ ຫົກຄົນກະກາງ ກາງນຳກັນເລີຍ. ໄດ້ປະ? ຜູ້ໃດມີລູກນ້ອຍບາດນີ້ ເປັນແກັດເປັນນົມ ເປັນແກັດເປັນກະຊອຍ ບໍ່ໄດ້ເອົາມາ ແກັດເປັນກະຊອຍ ແກັດນົມອອກ ນັ້ນນົມອັນງົວແດງເດ້. ນັ້ນໜ້າຈະຢູ່ໃນຖົງໃຫຍ່. ຜູ້ໃດມີລູກນ້ອຍ ເອົາລູກນ້ອຍມາອຸ້ມມານີ້ລູກ. ເປັນໄຂ້ເປັນຫຍັງນີ້ ເປັນຕາໄຫ້ລະນີ້. ເອົາ ຈຸລະກັບ ຈຸລະກັບ ປ່ຽນໄປໃຕ້ ເອົາ ຈຸລະກັບ ເອົາ ໄອ້ນ້ອງທະຫານ ເອົາປ່ຽນ ກັບຫຍັງ? ມາ ຜູ້ຍິງຜູ້ໃດຈຳເປັນເລືອດ ເອົາຜູ້ເປັນເລືອດສຳຄັນກ່ອນ ເປັນເລືອດ ມາ ມາ ເປັນເລືອດນີ້ ມາ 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 ຜູ້ຍິງເປັນເລືອດ ມາ ມາໂລດ ບໍ່ຕ້ອງອາຍ ເຂົາເປັນຜູ້ຍິງຄືກັນ ມາ ມາ ຜູ້ໃດເປັນປະຈຳເດືອນ ມາເອົາໂລດ ມາເອົາໂລດ ມາພີ້ ມາພີ້ ມາ ມາ. ນີ້ ນີ້ກາງນີ້. ເອົາ ຮະ ຜູ້ໃດ ທ່ານນີ້ກໍເປັນເລືອດວະນີ້ ເປັນ ເອົາໃຫ້ເປັນຕູ້ນັ້ນເລີຍເດີ ໃຫ້ເປັນຕູ້ນັ້ນເລີຍ. ໂອ້ ເຮົາກໍອາຍ ເຮົາບໍ່ເປັນແລ້ວນີ້. ຜູ້ໃດເປັນເລືອດອີກ ມີບໍ່? ໝົດແລ້ວບໍ່ ຄົນເປັນເລືອດນະ? ຢ່າໃຫ້ເດັກນ້ອຍຈັບເດີ ເດີ ບໍ່ໃຫ້ເດັກນ້ອຍຈັບເດີ ບໍ່ຈັບເດີ ເດັກນ້ອຍບໍ່ເອົາເດີ ມັນບໍ່ແມ່ນແນວຈັບຫຼິ້ນເດີ. ເອົາຢາຍກັນໄປ ອັນນີ້ນະ ຢາຍກັນໄປ ຢາຍໄປຍຸງນະ ຢ່າໃຫ້ເດັກນ້ອຍຈັບຫຼິ້ນເດີ. ໄປເນາະ. ໄປຜູ້ໃດຢາກໄປຢູ່ ຮະ ມັນຫຼາຍຄົນ ມັນຮ່ວມຊ່ວຍກັນ ມັນຫຼາຍຄົນແຮງ ນີ້ ຢາຢູ່ໃສ? ເຈົ້າກໍບໍ່ຊື້ເຊືອກຟາງມາພ້ອມເລີຍ. ລືມ ເດ້ ເຊືອກນີ້ ເຊືອກນີ້ ເອົາ ຢາດີໄອ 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 ຢາດີໄອ. ເອົາ ຢາດີໄອ ຢາດີໄອ ໄອ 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 ໃຫ້ເຫຼືອໜ້ອຍແລ້ວນີ້. ຢາດີໄອ ຫັກເຄິ່ງ ຫັກເຄິ່ງ. ເມົາຢາໄຕ້ຍຸງກ່ອນແຫຼະ. ຍັງວະ ອ່ະ ຢາດີໄອ ບໍ່ໄດ້ຫຼັບບໍ່ໄດ້ນອນ ຫັກເຄິ່ງ ຫັກເຄິ່ງ ສ່ວນໜ້ອຍໆ ແລ້ວບົດໃສ່ນ້ຳ. ມາລູກ ໃຜມີລູກນ້ອຍ ເອົາລູກນ້ອຍມາ ລູກ 8 ເດືອນ 8 ເດືອນ 8 ເດືອນ ເຂົານອນໝົດລະ. ເອີ ນອນກໍບໍ່ຮູ້ແລ້ວ ໃຜບໍ່ໄດ້ແລ້ວ. 8 ເດືອນ 8 ເດືອນ ເອົາແມ່ມາກໍໄດ້ ລູກບໍ່ຕ້ອງມາກໍໄດ້. ປີໜຶ່ງລະນີ້ ເອົາ ເປັນຫຍັງ ປີໜຶ່ງກິນນົມ ນົມຫຍັງ ແລັກຕາຊອຍຊິບໍ? ນົມແລັກຕາຊອຍ ແລັກຕາຊອຍ. ເອົາຜູ້ມີລູກເດີ ສຳຄັນເດີ. ຈັກເດືອນ ກິນນົມຫຍັງ? ແລ້ວເອົາປີໜຶ່ງກ່ອນ ປີໜຶ່ງ ນົມງົວ. ນີ້ ນີ້ ເອົາແລັກຕາຊອຍ ປີໜຶ່ງ ດຽວເດີ 2 ປີ ເອົາເດັກນ້ອຍປີໜຶ່ງກ່ອນ ເອົາປີໜຶ່ງກ່ອນ. ໝົດແລ້ວບໍແມ່ ປີໜຶ່ງ? ເອົານົມຫຍັງ? ແລັກຕາຊອຍບໍ ນົມຫຍັງ? ນົມງົວ. ປີໜຶ່ງ ປີໜຶ່ງ ລູກປີໜຶ່ງ ໝົດແລ້ວບໍ? ຄົນລູກປີໜຶ່ງ ລູກປີໜຶ່ງ ໝົດແລ້ວບໍ? ຂໍເພິ່ນເອົາ ຂໍກິນກັນເອົາ ໝົດ. ລູກປີໜຶ່ງໝົດແລ້ວບໍ? ລູກປີໜຶ່ງ ລູກ 2 ປີ 2 ປີນະ. ອ່ະ 2 ປີ 2 ປີປາຍ 2 ປີ 2 ປີ. ເຂົາເຈົ້າ ບາງຄົນເຂົາເຈົ້າ ອັນ ຜູ້ທີ່ວ່າມີຖານະແດ່ ເຂົາເຈົ້າກໍ ຫຼືວ່າເຂົາເຈົ້າມີ ມາ ມາແມ່ ມາແມ່ ມາໄວ້ ເອົານົມໄວ້ ພຸ້ນ ພຸ້ນ ລູກນ້ອຍນະ ເອົາລູກນ້ອຍມາເອົານົມ ຜູ້ໃດມີລູກນ້ອຍເອົານົມໄວ້. ວ້າວ ວ້າວ ຍັງບໍ່ນອນ ຕອນນີ້ ຜູ້ບໍ່ນອນ ໃຫຍ່ປ້າແດ່. ມາ ເດັກເກັ່ງ ໄປຄົນລະກ່ອງໄປ ໄປ. ຮະ ໄປເອົາແລ້ວແມ່ລູກ ເອົາແລ້ວ ມາເອົາເລີຍລູກ ມາເອົາ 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 ໝົດລະບໍ່ ໝົດລະບໍ່ ເດັກນ້ອຍນີ້ນອນໝົດລະບໍ່ ມາເລີຍ ມາເອົາ. ໝົດລະບໍ່ ເດັກນ້ອຍ ໝົດລະບໍ່? ເດັກນ້ອຍມັນຍັງບໍ່ທັນໄດ້ເດີ. ຄຸນເຂົາເຈົ້າສ່ວນຫຼາຍເຂົາເຈົ້າອອກນອນຢູ່ແຈ ບາງຄົນກໍບໍ່ໄດ້ຮູ້ ທີ່ຫຼາຍ ຮະ ບໍ່ມີສາດ ບໍ່ມີສາດ ຄືບໍ່ພາກັນມານອນນີ້ຊັ້ນນະ ນອນ ບໍ່ມີບ່ອນນອນ ກໍເອົາພຸ້ນມາປູພີ້ ບໍ່ມີ ອັນນັ້ນ ມີຫຍັງນອນເຜືອກກະໂລ ຢູ່ໃສລະບັດນີ້ ໄດ້ໄປພຸ້ນໄປຊັ້ນນະ ເອົາຫຼານນີ້ເປັນນົມ ເປັນຜ້າຫົ່ມ ບໍ່ມີນອນເຜືອກເລີຍນະ ວ່າ ພັດຜ້າຫົ່ມຍັງຢາຍຢູ່ ຈຸ່ມກັນ ຢູ່ ເພິ່ນຢາຍ ເພິ່ນເຂົ້າຂອງມຸ້ງຄືນຄືນເດີ ໄດ້ບໍ່ ໄດ້ບໍ່ບັດນີ້ ເປີດກໍພັດບໍ່ໄດ້ບໍ່ ເດ້ ເຂົາຢາຍໝົດລະເດ້. ເອົາຢາໄຕ້ຍຸງນະບໍ? ຢາຕ້ອງ ດຽວໄປປູຂໍ້ດີດູຢາໄຕ້ຍຸງ. ເອີ ເອົາ ເອົາລະ ເອີ ເອົາເລີຍ. ໝົດແລ້ວແມ່ນບໍ່ນີ້? ເມົາ ໄປ ມີແຕ່ໄປເບິ່ງ ອັນນັ້ນຄ່ະ ອັນນັ້ນເອົາ ເຈົ້າເອົາ ເອົາແລ້ວລະ ຍັງ ຍັງ ຈັກປີ? ໄດ້ປີປາຍ. ຈັກຄົນຢູ່ຫັ້ນນະ? ສອງຄົນ ລູກສາວກັບແມ່. ຈັກປີ? 8 ປີຊິຫວາ? ບໍ່ ໄດ້ປີປາຍ. ປີປາຍ ປີກັບ 5 ເດືອນ. ເອີ ເອົາ ຍັງຕັດນົມ. ເອີ ຂອບໃຈ. ໝົດແລ້ວບໍ່ບັດນີ້? ຢູ່ແກ່ໄດ້ອີກ ໄປ ໄປ. ເມືອກ່ອນເດີ ເມືອກ່ອນເດີ. ຂໍໃຫ້ທຸກຄົນຜ່ານພົ້ນວິກິດນີ້ໄປໄວໆເດີ ຢູ່ດີມີແຮງທຸກຄົນ. ເອີ ໄປ ອຳລາດ້ວຍຄວາມມືດ ນອນຫຼັບຝັນດີ. ມື້ນີ້ຂໍໃຫ້ຈື່ຊື່ສາວໄກ່ໃຫ້ໄດ້ເດີ. ເອີ ເອົາ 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 ເອົາ. ໄຟບໍ່ມີຫວາ? ບໍ່ ບໍ່ມີ. ເອີ ບໍ່ມີກໍໄຟ. ເອົາ ຂອບໃຈ. ບໍ່ເຄີຍສູບຢາ ແລະ ບໍ່ພົບກັບໃຜ ຕິດຕໍ່ນຳພວກຮຽນພວກຫຍັງກໍໄດ້. ເດັກຕິດຕໍ່ຮຽນ. ເອົາ ໂຊກດີ. ໄຟກໍມາພ້ອມນະ. ມື່ນ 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 ລົ້ມແອະລະໝົດ. ປິດຄລິບກ່ອນກໍໄດ້ ວ່າໄດ້ລະ.